ໃຈຂ້ອຍແລ້ວ. ບໍ່ຮູ້ແຫຼະ ແຕ່ລາວຟັງລາວເວົ້ານະ ເຈົ້າເຮັດຜິດໃຈລາວນະ. ຜິດໃຈຫຍັງເນາະ? ເຈົ້າໄດ້ເວົ້າຫຍັງແດ່ໄວ້? ມີແນວຜິດໃຈຂ້ອຍແລ້ວ. ຄິດເບິ່ງຄັກໆແມ່ເນາະ. ເອົາ ພີ່ນ້ອງເນາະ ໂຕ ມື້ນີ້ກໍວັນພະຫັດ ມື້ອື່ນກໍວັນສຸກ ພີ່ນ້ອງ ເລກລາວຫວຍລາວເດີພີ່ນ້ອງເດີເນາະ. ຈັ່ງໃດຄືຈັ່ງວ່າໄປເອົາໄມ້ອຸດຮູມັນໄວ້ບາດນີ້ ແຕກໂຄບໆບາດນີ້ ໄດ້ລະ. ເອົາເນາະ ກະພີ່ນ້ອງ ເອົາ ອັນນີ້ພີ່ນ້ອງເອີຍ ບ່າວຕູນກະຢູ່ຫຼາຍມື້ແຫຼະ ຫຼືວ່າອັນນັ້ນແຫຼະ ມັນອັນນີ້ແຫຼະພີ່ນ້ອງ ມັນມາຢູ່ຊ່ວງປີໃໝ່ເທດສະການແບບຊີ້ ບໍ່ແນ່ພີ່ນ້ອງ ອາດຈະມາໃຫ້ໂຊກໃຫ້ລາບກໍມີເນາະ. ເສົາໄຟໃກ້ໂຕໜ້າເຮືອນນ້ອງໃຈດີນີ້ພີ່ນ້ອງເອີຍ ເບິ່ງແດ່ເຜິ້ງນະເນາະ ມີແຕ່ແມ່ໃຫຍ່ໆ. ເອົາ ຖ້າວ່າມັກເນາະພີ່ນ້ອງ ໃນການສ່ຽງດວງສ່ຽງໂຊກສ່ຽງລາບນີ້ ປີໃໝ່ຊິມາເຖິງແລ້ວ ໂອ້ຍຕາຍ ລອງເບິ່ງເດີພີ່ນ້ອງເດີ ລອງເບິ່ງເນາະ ຫາກັນມາຢູ່ ຄືຈັ່ງວ່າເອົາໄມ້ ໂອ້ຍ ບໍ່ ຕົກໃຈເບິດ ຈັ່ງໃດຄືຈັ່ງວ່າເອົາໄມ້ມາອຸດຮູມັນໄວ້ນີ້ນາງ? ໄມ້ບໍ່ແມ່ນເຮັດແນ່ເນາະ. ຫາ ໃຜເອົາໄປອຸດ? ບໍ່ ໃຜເອົາໄມ້ໄປອຸດໄວ້ນີ້? ໂອ້ ຄືບໍ່ໃຫ້ມັນເຂົ້າໂລດ. ຄືບໍ່ ເຈົ້າບໍ່ໄປເວົ້າກັບເພິ່ນນີ້. ເອົ້າ ເພິ່ນເວົ້າບໍ່ໄດ້ ລາວເວົ້າໃຫ້ທາງປ້າລຸງ FC ເພິ່ນສ່ຽງ ເພື່ອເພິ່ນຖືກລາງວັນທີໜຶ່ງ. ລອງເບິ່ງເນາະ. ສະບາຍດີ ອີ່ຫຼີໃດ. ໂອ້ຍ ຂ້ອຍບໍ່ສົນໃຈ ຂ້ອຍ ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ. ເປີດຄລິບມາກໍພ້ອມກັບເຜິ້ງຊ້ຳບາດນີ້ພີ່ນ້ອງເອີຍ. ມື້ອື່ນເນາະຕູ້ເນາະ ມື້ອື່ນສ່ຽງເບິ່ງເດີຕູ້ເດີ ສ່ຽງເບິ່ງ ສ່ຽງເບິ່ງມື້ອື່ນນະ. ເຈົ້າວ່າເພິ່ນມາໃຫ້ໂຊກໃຫ້ລາບປະຈັກ ມາຢູ່ຕັ້ງຫຼາຍມື້ແລ້ວ ເຮົາກໍຍັງບໍ່ເຫັນ. ມັນຫາກັນມາເຂົ້ານີ້ບໍ່? ມັນຢູ່ແຕ່ດົນແລ້ວ. ຮະ? ປີໜຶ່ງກວ່າ ປີໜຶ່ງອີກ. ເອົ້າ ມັນມາແຕ່ລະມື້ຄືບໍ່ເຫັນ? ໂອ້ຍ ເຈົ້າບໍ່ໄດ້ແຍ່ເນາະ. ຮະ? ເຈົ້າແຍ່ແລ້ວມັນຊິເຫັນນະ. ອັນນີ້ນະແຍ່ບໍ່ຊະ? ບໍ່ ມັນອອກເອງມັນ. ມັນອອກເອງມັນ. ຍາມແດດອີ່ຫຼີມັນກໍອອກ. ເອົ້າ ເຈົ້າບໍ່ເຫັນແລ້ວເຈົ້າຄືບໍ່ແຍ່? ບໍ່ວ່າແຕ່ລະມື້ມັນກະແດດຄືກັນ. ແລ້ວແຕ່ວ່າຍາມມື້ ຍາມມື້ກໍມັນອອກ ຍາມມື້ກໍມັນອອກ. ອັນນີ້ນະບໍ່ແມ່ນລະ ເພິ່ນມາໃຫ້ໂຊກແລ້ວອັນນີ້ນະ. ມື້ນີ້ພະຫັດເນາະ ເລກຫວຽດອອກບໍ່? ອອກຄູ່ມື້ເລີຍ. ອອກຄູ່ມື້ບໍ່? ເຈົ້າຊິອອກເລກເຜິ້ງບໍ່ຈັກຫຼອກ ບໍ່ໄດ້ອອກດົນເຕີບແລ້ວໃດເຮົາວ່າ. ຄັນມື້ລົດຕຳມາຂ້ອຍ ມື້ເຂົາໃຊ້ບໍ່ໄດ້ອອກ. ປະບໍ່? ປະ. ມາອອກງວດໜ້າ. ອອກງວດນຳຫຼັງນີ້. 11 ນະເນາະ. ໂອ້ ເສຍດາຍເດ້. ເພິ່ນນອນບໍ່ຫຼັບຊ້ຳ ໂອ້ຍ ວ່າມື້ລົດຊົນມາວ່າໃສ່ຫູ 20 ພັນພຸ້ນ. ບັດບໍ່ອອກແລ້ວກໍປະ ອອກມື້ມັນປະອີກແຫຼະ. ຂອງບໍ່ຕາມອີກແນ່ ອີກຈັກງວດໜຶ່ງ. ຖືກເຊື່ອເດີນະ 11 ເຕັມໆ. ຫຼັກໜຶ່ງເນາະ. ແມ່ນບໍ່ວະ? ແມ່ນ ແມ່ນບໍ່ເນາະ ຫຼັກໜຶ່ງ ບາດນີ້ລືມແລ້ວ ຫຼັກໜຶ່ງຫຼືຫຼັກສອງ ຈຳບໍ່ໄດ້ແລ້ວ. ຫຼັກໜຶ່ງ. ຫຼັກໜຶ່ງບໍ່? 114 ບໍ່? 11 ຮະ? ເວົ້າໄປແລ້ວ 114 ບໍ່ແມ່ນ. ອ້າວ ກໍ 11. ມື້ນັ້ນໄອ້ບ່າວໃສ່ບໍ່ເລີຍ? ບໍ່ ເຮົາບໍ່ໄດ້ຫຼິ້ນຫຼາຍງວດແລ້ວ. ໂດຍ. ບໍ່ໄດ້ຫຼິ້ນຫຼາຍງວດແລ້ວ ບໍ່ໄດ້ສ່ຽງໂຊກເພິ່ນນະ ກໍຊິວ່ານັ້ນ. ມື້ກ່ອນມັນຊິຕາຍ ມັນກອກພໍ່ເຂົານີ້ຕະຫຼອດ. ມັນບໍ່ເຄີຍຢອກ ມັນກໍຢອກມາກອກເຂົາ ພໍ່ເຂົານີ້ຮ້າຍ ຮ້າຍກໍ ບໍ່ຍອມ ບໍ່ຍອມ ມັນກອກສາມສີ່ເທື່ອ. ມັນຄວັກ ມັນຢອກ ຄ້າຍໆຊິລ່ຳລານະ ຊິວ່າແລ້ວກໍເນາະ. ໂອ້ ວ່າ ປາໂຕໜຶ່ງນະ ມັນກະຈະຊິຕາຍຄືກັນ ລົດມັນຕຳແລ້ວ ແຕ່ຍັງບໍ່ໄດ້ຕາຍ ມັນຖ້າພໍ່ຂ້ອຍເມືອແຕ່ຊາຍແດນພຸ້ນເລີຍ ມັນຈຶ່ງຕາຍນະ. ລົດຕຳນະປະມານຈັກໂມງ? າຍມື້ພຸ້ນເດ້. ສາມມື້ ສາມມື້. ບໍ່ ຕອນນັ້ນມາຕົກເກົ່າ ຕອນນັ້ນນີ້ມານີ້ຫາກະລ້ຽງໄດ້ປີໜຶ່ງ. ນີ້ໝູໂຕນີ້ ເພື່ອນມັນຢູ່ໃນນີ້ ຄູ່ກັບໂຕນີ້. ເອົ້າ ສອງ ໂຕແມ່ ມັນລົດຕຳສອງໂຕແລ້ວບໍ່ຊະ? ສອງໂຕ ໂຕດຽວ. ຊຸດກ່ອນໂຕໜຶ່ງ ຊຸດກ່ອນນະໂຕໜຶ່ງ ໂຕໜຶ່ງ. ບັດນຳຫຼັງນີ້ກໍໂຕໜຶ່ງ. ລ້ຽງມາ ຂ້ອຍ ຄູນໄດ້ມາເຮືອນຂ້ອຍ ຂ້ອຍລ້ຽງໄດ້. ຄູນແບບໃດ? ມັນຫາໜູມາໃຫ້ບໍ່? ມັນເບິ່ງເຮືອນເບິ່ງຊານຄັກ ບໍ່? ເຝົ້າເຮືອນເຝົ້າຊານຊີ້ບໍ່? ແບບວ່າຄັນເຂົ້າມາຖາມຊື້ໄກ່ຫຍັງ ຄັນບໍ່ເຫັນເຮົາເຈົ້າຂອງບໍ່ໄດ້ຢູ່ເຮືອນນີ້ ມັນດຶງໂລດຂາສົ່ງເຂົ້ານີ້. ມັນບໍ່ໃຫ້ເຂົ້າໄດ້ເຮືອນນະ. ມັນດຶງຊື່ໆບໍ່? ດຶງຊື່ໆ ມັນບໍ່ໄດ້ຄົບ. ຊ່າງວ່າແທ້ ບໍ່ແມ່ນຫຍັງ ຢ້ານມັນຄົບຫັ້ນແຫຼະ ຊິໄດ້ເສຍເງິນໃຫ້ເພິ່ນເນາະ. ແບບວ່າຫຼາຍຄົນແລ້ວ. ລ້ຽງມາຫຼາຍໂຕແລ້ວມັນບໍ່ຄົບ. ບໍ່? ຂ້ອຍຢູ່ໃນເຮືອນນັ້ນນະ ເຮົາບໍ່ໄດ້ອອກນອກເລີຍ ພໍດີຄົນມາຖາມຊື້ໄກ່ລະ ມາເຫັນຊຸມຂ້ອຍນີ້ ມັນກໍດຶງຂາສົ່ງແມ່ນໂລດ. ບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າ. ບະ ລາວຜູ້ກໍຢາກຊື້ໄກ່ລະຮ້ອງ. ຮ້ອງມາເດີ ໂອ້ຍ ເຂົາວ່າມັນເປັນຫຍັງລະ ມັນບໍ່ຄົບລະ ມັນກໍປະ. ປະ ມັນໄປບ້ານໃໝ່ ມັນໄປຫຼິ້ນບ້ານໃໝ່ ຢູ່ເຮືອນສາລາພຸ້ນ. ອັນນັ້ນນະມາ ຄູ່ໂຕບໍ່? ຄູ່ໂຕ ໂຕນີ້ຄືກັນ. ໃຊ່ ແບ່ງສາຍພັນໃຫ້ກໍຄືຄ້ຳຄືຄູນແທ້. ແບບວ່າຄືນ້າບ່າວນີ້ ຄືວ່າທີມງານນ້າບ່າວນີ້ເຄີຍມານີ້ ມັນບໍ່ໄດ້ເຫົ່າບໍ່ໄດ້ຫຍັງເລີຍ ມັນລຶ້ງເລີຍນີ້. ຄຸ້ນແຫຼະເນາະ. ແບບວ່າຄົນກັນເອງມັນຄືອັນນັ້ນນະ. ມັນບໍ່ໄດ້ເຫົ່າ ຄັນຄົນຜູ້ອື່ນ ໂອ້ ມັນເຫົ່າ ມັນຄື ກາງເວັນກໍມັນເຫົ່າ. ເຈົ້າໄປເອົາມາແຕ່ໃສໝານະ? ເຮືອນສາລາ. ບໍ່? ໂອ້ ຫາຍາກເດີຄຳເວົ້ານັ້ນນະເນາະ. ບໍ່ ຂ້ອຍລ້ຽງໂຕໃດກໍຄືກັນໝົດ ມັນຄູ່ໝົດ. ມັນເປັນນຳຄົນລ້ຽງບໍ່ ຫຼືວ່າແນວໃດ? ແມ່ນບໍ່? ມາເອົາງານນີ້ ຂ້ອຍວ່າຊິເອົາໂຕນີ້. ໂຕໃດ? ໂຮງງານນີ້. ຢູ່ໂຮງງານ ເຫັນແລ້ວບໍ່ ມັນອອກມາແລ້ວ? ຍັງ. ເອົ້າ ຊິເບິ່ງຈັກໂຕແຫຼະ. ເຈັດໂຕ ແຕ່ວ່າມັນບໍ່ອອກຈາກທໍ່ນະ. ມັນຢູ່ໃນທໍ່ອັນ ຢູ່ໃນນະ. ແມ່ນ ທໍ່ຊ່ຳໃດ? ທຸບທໍ່ ເວົ້າ ເພິ່ນຊິບໍ່ຮ້າຍບໍ່? ບໍ່ ບໍ່ຮ້າຍ. ເອົາລູກໝານັ້ນ ຈີນມັນແພງເດ້ ລູກໝາຫົວໜ້າ. ຈີນແພງເດ້. ມື້ນັ້ນມາຊິໂກໂດມາຢູ່ພີ້ ມັນເອົາລົດມາ ເອົາລົດຈັກ. ເມືອລະມາກັບມາ. ໂອ້ຍ ມາຫາຢອກແຕ່ລະບ່າວ ຈວດ ຈວດເອົາ ຈວດເອົາ. ໂອ້ຍເນາະ ຕົກອົກຕົກໃຈເບິດ. ເມື່ອຍນຳເດ ບໍ່ໄດ້ ວ່າຊິວ່າຊິເຮັດຢູ່ນະ. ໄດ້ວ່າມັນຄືຮູ້ມື້ວານນີ້. ຮະ? ມື້ວານນີ້ວ່າຊິເຮັດອັນນີ້ຄືກັນ. ເອົາເຫຼືອຕາເບິ່ງພາຍຊ່ອງວະ. ເຫັນພໍດີເນາະ. ສະບາຍດີ ສຳບາຍດີ. ບໍ່ໄດ້ພາກັນໄປຮຽນບໍ່ລະມື້ນີ້? ພັກ. ລາວພັກ ສາມຄົນເຮົາໄປຮຽນ. ຄົນນີ້ ບໍ່ ຂ້ອຍຊວນລາວໄປ. ອັນ ຄືຈັ່ງວ່າຫາກິນໝານແທ້ເຈົ້ານະ. ເຈົ້າໄປໃສ່ກັບໜູຊັ້ນບໍ່? ໄປໃສ່ຢູ່ໃສຫຳ? ຮະ? ຢູ່ອັນໝ່ອງໂຮງງານພຸ້ນ. ເຈົ້າ ນີ້ໜູຄົບ. ໂອ້ຍ ພີ່ນ້ອງເອີຍ ໜູພຸກນັ້ນແຫຼະ. ອັນນີ້ ເລືອດເຕັມ. ມື້ວານນີ້ ມື້ວານນີ້ນະ ໜູພຸກຖືກແຕ່ຂາ ມັນຍັງບໍ່ຕາຍ. ມື້ນັ້ນນະຖືກແຕ່ຫາງມັນ. ສອງໂຕໝູພຸກ ຍັງບໍ່ຕາຍໝົດ. ມັກຫາກິນເພິ່ນເນາະ. ໄປຊ້ອນ ໄປຊ້ອນ. ມື້ນີ້ລະພາໝູ່ລະໄປໂຮງຮຽນຜູ້ໜຶ່ງ. ຊື່ວ່າເທົ່ານີ້. ພາໄປຫາອີກແລ້ວ. ຊ້ອນກໍມັນໄປຊ້ອນ. ມັກຫາກິນເນາະ ເນາະ ດີແລ້ວ. ກໍໝູ່ບໍ່ໄດ້ພາໄປ. ຂະຫຍັນຈັ່ງຊີ້ແຫຼະ ບໍ່ອົດ. ກໍບໍ່ຈັກນຳແມ່ບັກໄກ່ບໍ່ ໃຜກໍມັນກໍໄປໝົດ. ຖືວ່າລ້ຽງຕົວເອງລອດໄດ້ນີ້ນະ. ເອົາ ເດັກນ້ອຍຊ່ຳນີ້ນີ້ບໍ່ໄດ້ຈັກໃດ. ແມ່ນ ອີ່ຫຼີ ຫາຢູ່ຫາກິນນີ້ ບໍ່ໄດ້ວົນໄດ້ວາຍຈັກນິ ບໍ່ຮູ້ຊ້ຳ. ດຽວນີ້ຖືວ່າເກັ່ງເດ້ນີ້ນະ. ຮູ້ຈັກແລ້ວ ບັດໃຫຍ່ເປັນບ່າວບໍ່ຍັງບໍ່ຮູ້. ບໍ່ ຄຳຮູ້ແຕ່ນ້ອຍ ມີພື້ນຖານແຕ່ນ້ອຍ ຊິລຸໝັ່ນຫາຢູ່ຫາກິນນີ້. ໜໍ່ໄມ້ໃກ້ຊິຫາໄດ້ແລ້ວນີ້ ພາລາວນີ້ແຫຼະໄປຫາໜໍ່ໄມ້ນະ. ບໍ່? ເອົາ ກ່ອນຂ້ອຍກໍພາລາວໄປຫານະ. ຫາໜໍ່ໄມ້ຂາຍ ເຂົາກໍໄປ ຮະ? ໄດ້ມາຫຼາຍ ເອົາໃສ່ແບບນີ້ຍັງໄຄ ພໍຈັກຄວາມແບບນີ້. ເອົາດີເດ້ເອີຍ ຖ້າວ່າເດັກນ້ອຍບາງຄົນບາງເທື່ອໃຫຍ່ຂຶ້ນເວົ້າຊ້ຳນ້ອງແຕງຈິງນີ້ ບໍ່ໄດ້ບົນບາງເທື່ອນະ ມີໄດ໋. ເນາະ ສະບາຍດີ. ຜູ້ນີ້ນີ້ຊິໄດ້ແນວຢູ່ບໍ່ນີ້? ໂອ້ຍ ອັນນີ້ຢ້ານໃຫຍ່ມາມັນດື້ແຫຼະ. ບໍ່? ມັກຕີຄົນ. ໂອ້ ຜູ້ ເບິ່ງນະ ລາວແນວ ໂອ້ ມື້ນັ້ນກິນ ແພງພໍຢູ່ ມື້ນັ້ນກິນຂະໜົມ ກິນໄປແລ້ວກ້ອນໜຶ່ງ. ເບິດ ຍ່າງມາເອົາໃໝ່. ເຈົ້າກໍມີກໍມາແລ້ວ ເອີ ໄດ້ຢູ່ຜູ້ດຽວ. ແນ່ ບໍ່ມ່ວນຕິຕິ. ບໍ່ມ່ວນຕິ. ນັ້ນ ເພີ່ມກັນນີ້ປະ. ນັ້ນ ລຸງເຮີມໄປອັບຄລິບພີ່ນ້ອງເອີຍເນາະ. ເອີ ອັນນັ້ນໃຊ້ອັນລາວບ່າວຖາມນີ້ ອັນລົດຖີບໄຟຟ້າເຈົ້ານັ້ນລະ ຢູ່ໃສ? ແບັດເບິດ ໄດ້ສາກ ບໍ່ໄດ້ສາກຊ້ຳ. ໄປໂຮງຮຽນເຮັດແນວໃດຊະ? ໄປໂຮງຮຽນກໍໄປລົດພໍ່ ຂີ່ລົດຈັກ ເອົາລົດຈັກພໍ່ເຈົ້ານີ້ໄປ. ຂ້ອຍບໍ່ເຄີຍຂັບ ແຕ່ວ່າຂ້ອຍໄປໂຮງຮຽນຂ້ອຍຂັບໄດ້ນະ ຂ້ອຍຂັບໝົດທຸກມື້. ບໍ່? ບັດມື້ພໍ່ຢູ່ເຮືອນກໍໄປຫາຄ້າຂາຍກໍ ເພິ່ນກໍຂໍຂີ່ນຳຊາວລ້ຽງນະ. ເອົາ ບັດບັກຫຼ້າເລີຍຊະ. ກໍບໍ່ ລ້ຽງຄົນເອົາ. ປ່ຽນກັນ. ປ່ຽນ. ແບບໄປສົ່ງແລ້ວກໍມາຊີ້ບໍ່? ເອີ ແລ້ວພໍ່ເພິ່ນໄປແບບຄືຈັ່ງຊີ້ນີ້ ໄປສະຫວັນຢູ່ 3-4 ມື້ນີ້ກໍໄປ. ອໍ ທາງປະຕູນ້ອຍລົງສະຫວັນ. ເອີ ລາວວ່າໂທມາຄືນນີ້ ລາວວ່າໄກ່ບໍ່ໄດ້ຈັກໂຕ ແມ່ນຈິງເລີຍ ລາວວ່າ. ຍັງບໍ່ໄດ້ຢູ່? ຍັງບໍ່ໄດ້ ມາແລ້ວມື້ນີ້. ມາບໍ່ມື້ນີ້? ຂຶ້ນມາບໍ່? ມາ. ມັນໝູ ຊື້ເຂົ້າມາເລີຍ ເພິ່ນວ່າຢູ່ກໍເປືອງເງິນຄືເກົ່າ. ຢູ່ພຸ້ນ ຫາເລາະຊື້ບໍ່ມີແຖວນັ້ນເນາະ. ມີເລາະຊື້ບ້ານນອກກໍບໍ່ມີ ແພງໂພດເພິ່ນວ່າ. ເອີ ແມ່ນ ແຖວນັ້ນກໍແພງຄືກັນ. ເອີ ຖ້າຊື້ໃນຕະຫຼາດແຮງກະແດກ. ເອີ ຄ້າຂາຍຢູ່ພີ້ບໍ່ໄດ້ເລີຍ. ຂະໂມຍຫຍັງນະ? ຂີ້ຂະໂມຍ. ຂະໂມຍບັກທຽມ. ໂອ້ຍ ຊິໄປເຮັດຫຍັງ? ກິນນີ້ເນາະ ຄັນໃຫ້ຢາກໃຫ້ກິນເນາະ. ກິນສົ້ມອີກແລ້ວ. ກິນໝາກຖົ່ວ. ໂອ້ ຕຳໝາກຖົ່ວ. ໃຜຕຳ? ບ່າວລັນ. ແນ່ ໄປຊີມຊີມືໄປ. ເອີ ບ່າວໄດ້ບໍ່ເປັນຄົນຕຳນະ? ຈັ່ງພໍມັນຈັ່ງວ່າລົມແລ້ງມາຫັ້ນແຫຼ້ວ ຊັ້ນບາດນີ້. ເອີ ແລ້ວລະບໍ່ ປັບດິນຈັ່ງໃດ ຮອດໃສແລ້ວ? ຍັງ. ຍັງຢູ່. ລະວ່າມື້ອື່ນຊິມາປັບ. ມື້ນີ້ນີ້ຊິທຳຄວາມສະອາດກ່ອນ. ບໍ່ແມ່ນ ມື້ນີ້ລາວບໍ່ໄດ້ມາ ຄາວຽກ. ເອົາຕິ ເອີ ເພິ່ນບໍ່ໄດ້ມາບໍ່ມື້ນີ້ນະ? ໂດຍ. ເອີ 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 ຮະ ນີ້ ບ່າວຕູນ ຈັກຊິວ່າແນວໃດພີ່ນ້ອງ ອັນນີ້ເດີ ໂດຍ ອັນທາງອ້າຍຊິ ເພາະວ່າທີແລກວ່າຊິລົມນຳເພິ່ນມື້ນີ້ ໂດຍ ອັນເລື່ອງອັນປັບດິນປັບດອນນີ້ ຖ້າສົມມຸດວ່າເດີ ໂດຍ ປັບດິນໄຖໃຫ້ເຈົ້າແລ້ວ ເຈົ້າລົມນຳເພິ່ນແດ່ເດີວ່າ ນີ້ ປະມານຈັກແສນສອງແສນນີ້ ຂໍຕ່າງຂໍເພິ່ນນະນະ ແບບວ່າໃຫ້ເພິ່ນໄຖໃນນູນໂຕນີ້ ແລ້ວກໍຫຼັນລົງໄປຫັ້ນ. ໄດ້ ແຕ່ວ່າມື້ນັ້ນນ້ອງກໍເວົ້າແລ້ວ ແຕ່ວ່າມື້ນັ້ນມັນແລ້ວຄ່ຳ ກໍເລີຍບໍ່ໄດ້ເຮັດ. ເອີ ມັນຄ່ຳ. ໂດຍ ແຕ່ວ່າໂຕນີ້ເບິ່ງ ຄັນວ່າແລ້ວແຕ່ເວັນລາວກໍເຮັດ. ເອີ ບໍ່ ຈັ່ງໃດກະເພິ່ນໄດ້ມາແລ້ວຫັ້ນນະ. ໂດຍ ເຮົາກະບໍ່ວ່າດອກ ເຂົ້າໃຈຢູ່ ແບບວ່າຄືຍຸກນີ້ເນາະ ນ້ຳມັນມັນກະແພງເນາະ ເຮົາກະໃຫ້ຢູ່ຄ່ານ້ຳຄ່າໃນຫັ້ນແຫຼະ ຈັກ 100 200 ບາດກໍວ່າກັນໄປຫັ້ນນະ. ເຮົາກໍບໍ່ໄດ້ວ່າໃຫ້ຫຼັນຟຣີຫັ້ນນະ. ເອົາຈັກແສນໜຶ່ງບໍ່ ຫຼືວ່າ 200,000 ກໍວ່າກັນ ເພາະພວມເພິ່ນມາຫັ້ນນະເນາະ ໃຫ້ເພິ່ນປັບນີ້ ເພື່ອໃຫ້ມັນພຽງ ໃຫ້ມັນກວ້າງແດ່ ພໍໄດ້ຍົກຍໍເຮືອນ ລອງລົມເບິ່ງເດີ. ຢ້ານມັນຖືກຈັງຫວະຊ່ວງອ້າຍລົງໄປຫັ້ນນະ ແຫຼະ ເພາະວ່າບືນນີ້ກໍຊິເດີນທາງແນວໃດ ຊິກັບປະແນວໃດ? ມື້ນະ ເອີ ຊິເມືອແລ້ວ. ພາຂ້ອຍໄປທ່ຽວກ່ອນໄປເມືອນະ. ໄປທ່ຽວຢູ່ໃສນາງ? ທ່ຽວຢູ່ໃສກໍໄດ້. ທ່ຽວຢູ່ໃສກໍໄດ້. ພານ້າສາວໄປໄດ້. ທ່ຽວຢູ່ໃສກໍໄດ້ບໍ່? ເວົ້າແນວໃດ? ທ່ຽວຢູ່ບ້ານ. ທ່ຽວຢູ່ນີ້ແຫຼະ. ບໍ່ ບ້ານຂ້ອຍ ຂ້ອຍມາທ່ຽວບ້ານຂ້ອຍເນາະ. ເອົ້າ ວ່າຢູ່ໃສກໍໄດ້. ໄປ ໄປລະ. ເອົ້າ ຂ້ອຍຊິໃຫ້ເຈົ້າພາຂ້ອຍໄປທ່ຽວຢູ່ບ້ານດົງເນາະ. ໄປທ່ຽວຢູ່ບ້ານດົງ. ເອີ ໂດຍ. ມັນຊິມີຫຍັງຢູ່ບ້ານດົງ? ໄປຄົວແຫຼະເນາະ. ໄປຄົວ. ທ່ຽວ ໄປກິນສົ້ມໄປ. ບໍ່ຫຍອກໄດ໋ ບໍ່ໄດ້ເວົ້າແທ້. ຮະ? ບໍ່ຫຍອກ. ເອີ ຢ້ານວ່າເວົ້າແທ້. ໄປແລ້ວເວົ້າຕົກໃຈແລ້ວປະ. ຄັນວ່າເວົ້າແທ້ນີ້ນະ ເວົ້າໄປບໍ່? ນີ້ແກນເທື່ອ ແກນນອນກໍ ມັນຮ້ອນຫຼາຍ. ແນ່ ເຫັນບໍ່? ເອີ ໄປກິນສົ້ມ. ກິນສົ້ມ. ຢູ່ເມຍລູກກິນ. ຮະ? ຢູ່ເມຍ. ເມຍບໍ່? ມັນຫາແຕ່ງກຣາມັນບໍ່ຫຼາຍໜຶ່ງກຣາມາຍັງ. ອັນຄືເອີຍ ແກນຟ້າແຕ່ເຮົາກໍເປົ່າວຽດແກນ. ບໍ່ເຂົ້າໃຈບໍ່ເຂົາເວົ້າ. ມຶນຕຶບ. ເອີ ເນາະ. ເອີ ຈຳໄດ້ໝົດ. ແປໃຫ້ເຮົາແມ່ເອື້ອຍບາດນີ້ ແປໃຫ້ເຮົາຟັງໜ່ອຍກວ່າ. ເຈົ້າຕ້ອງຕອບຫຼາຍເມືອງລະກາຍ. ເຈົ້າຊອກມີໃຫ້. ບໍ່ນາ ແປ ກ່ອນ. ອັນນີ້ລະວ່າບໍ່ແປກໍໄດ້. ເມືອງມິດລະກາຍ. ປິດກ່ອນກ້ອງຄ່ະ ໄປ ປິດກ້ອງຄ່ະ. ເອີ ປິດກໍປິດ ເອົາບ່າວຕູນຊິຟັງ ພີ່ນ້ອງ ດຽວຊິບອກເນາະ. ສະບາຍດີ. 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 ສະບາຍດີອີກຮອບເນາະ. ອ້າວ ຄລິບຢູ່ເດີ ເນາະ ມັນເປັນການດີໃດ໋ເນາະ. ພໍ່ສະບາຍດີ ສະບາຍດີ FC 10 ເທື່ອກໍມີປະລິນຍາ. ສະບາຍດີພີ່ນ້ອງ. ນິ່ງໆ ນິ່ງ ຄຸຍແບບມີຫຼັກການຕິ. ຫຼັກການ ເວລາເວົ້າ ອອກໄມ້ອອກມື ເວລາເພິ່ນຖາມປັບ ຕອບປັບ ບໍ່ແມ່ນ ມັນປາຍຄື ແລ້ວບໍ່ຢາກເຊື່ອແລ້ວເຊື່ອ. ແມ່ນຄວາມແຫຼະເນາະ. ນິ່ງໆ ລູກ. ເກັບອາການໄວ້ ບໍ່ຕ້ອງເຮັດສະແດງນິໄສເດັກນ້ອຍ ເອົາແບບຜູ້ໃຫຍ່ ຜູ້ໃຫຍ່ເດີ. ໂອເຄເດີ. ບໍ່ແລ້ວ ໄປຕຳໝາກຫຸ່ງ ໝາກມ່ວງ ໝາກອັນ ອີຫຍັງເຈົ້າວ່າຄືນີ້ນະ? ໝາກຖົ່ວ ໄປຕຳເນາະ. ໂອເຄເນາະ. ໄປນຳກັນ. ເອົາ ໄປກໍໄປ ໄປກໍໄປ ດຽວໄປ. ໄປບໍ່ນະ? ຍາກຫຍັງ? ໄປນຳກັນເນາະ. ຜິດໃຈກັນແລ້ວ. ຫາແນວມາງໍ້ຂ້ອຍໂລດ. ເຈົ້າຕ້ອງຫາແນວມາງໍ້ລາວໂລດ. ເອົາສົມບັກມ່ວງກໍໄດ້ໄປ. ບໍ່ ເຮັດຜິດໃຈຂ້ອຍແລ້ວ. ບໍ່ຮູ້ແຫຼະ ແຕ່ລາວຟັງລາວເວົ້ານະ ເຈົ້າເຮັດຜິດໃຈລາວນະ. ຜິດໃຈຫຍັງເນາະ? ເຈົ້າໄດ້ເວົ້າຫຍັງແດ່ໄວ້? ເຮັດມີແນວຜິດໃຈຂ້ອຍແລ້ວ. ຄິດເບິ່ງຄັກໆແມ່ເນາະ. ບໍ່ ຜິດໃຈບໍ່? ມີແນວ ມີແນວລາວເຮັດຜິດໃຈຂ້ອຍແລ້ວ. ເຮັດໃຫ້ນ້ອງຄິດເບິ່ງຄັກໆເບິ່ງດູວ່າເຈົ້າເວົ້າຫຍັງແດ່. ອັນນີ້ມາງໍ້ກັນໂລດ. ຜິດຫຍັງໃຈລາວນະ? ເມຊອນແກ້ວໜຶ່ງໄປ. ຄັນລາວບໍ່ບອກ ເຮົາຊິຮູ້ບໍ່? ແມ່ນ ອ້າວ ລາວວ່າເມຊອນແກ້ວໜຶ່ງລາວ. ຊິເຊົາຄຽດ. ໄປຕອນແລງ. ແທ້ບໍ່? ເອົາດີບໍ່? ອ້າຍບໍ່ໄດ້ກິນເຖິງ ອ້າຍເຈັບຫົວຢູ່ນີ້. ບໍ່ໄດ້ກິນກໍເອົາໜໍ່ໄມ້. ຖືວ່າຫາຍງອນເດີແມ່ນບໍ່? ຍັງ. ລົບລ້າງເລີຍເນາະ. ໂອ້ຍ ໃຄຢູ່ຊັ້ນ. ລົບລ້າງເລີຍ. ແບບພໍໃຈໄດ້. ໂອເຄ ຂ້ອຍດີໃຈແລ້ວ ຂ້ອຍບໍ່ໄດ້ຊື້. ຍັງຄືເກົ່າແຫຼະ ໃຈດີ ກ່ຽວກ້ອຍກັນຄັກໆ. ຄືນີ້ຕິ. ສັນຍາເປັນສັນຍາໄດ້ຫຼາຍເອີຍ. ແທ້ ຂ້ອຍຊິຊື້. ເວົ້າຕາມກ້ອງເປີດເດີພີ່ນ້ອງ. ແທ້. ເອົານີ້ ເອົາ ສະບາຍດີ. ນ້ອງເພິ່ນວ່າຖ້າເຮືອນຫຼັງນີ້ແລ້ວນະ ຂ້ອຍຊິຊື້ເສື້ອກັບສົ້ງໃຫ້ເລີຍໂຕ. ຊື້ສົ້ງເກີບບໍ່? ມັນຄືຢຽບຢາມກັນໂພດເກີບ. ຂອງຕ່ຳ. ເອົາ ແທ້ ຂ້ອຍຊິຊື້ເສື້ອກັບສົ້ງ. ນ້ອງເພິ່ນວ່າຊິຊື້ເສື້ອກັບສົ້ງໃຫ້. ຊຸດໜຶ່ງ. ຊຸດໜຶ່ງ. ຂ້ອຍສັນຍາອີຫຍັງກັບເຈົ້າ? ເສື້ອຕະກຽນ ໂຕລະ 300,000 ນີ້ດອກ. ບໍ່ແພງປານໃດດອກ. ເຈົ້ານະ ນະ ທາງລາວບ່າວນີ້ບໍ? ງົວຕິ ລາວບ່າວກິນງົວ ລາວບ່າວ ເວົ້າທາງ ບໍ່ໄດ້ຍາກເດ້. ຮະ ເຈົ້າເຫັນບໍ່ງົວເຝົ້າວານນີ້ ຊື້ມາຈັກ 200,000 ນີ້ກໍລະຍິບເປີຍອີກແລ້ວ. ບໍ່ເດ້ເຮີ້ຍເນາະ. ໂຕແລ້ວບໍ່? ເອົາໃຫ້ມັນຄົບໂລດເດ້ເຖົ້າເອີຍ. ເຄື່ອງນອກເຄື່ອງໃນມັນຄົບໄດ໋ເດີ. ຕົກລົງໄດ້ໃດ ສັນຍາກັບລາວບ່າວແຫຼະ. ບໍ່ມີກໍຫາ ບໍ່ມາກໍກູ້ແຫຼະ ໃນເມື່ອມື້ນັ້ນມາຮອດ ໂດຍ ເຮືອນເຈົ້າແລ້ວເນາະ. ສັນຍາເຈົ້າຄື ໃສ່ເສື້ອ ແຕ່ສັນຍາ ໃສ່ເສື້ອແລ້ວ. ເກັ່ງຈົນໝົດ. ໄປແມ່ ໄປກິນຊະ. ໄດ້ໃສ່ເສື້ອແລ້ວ ເຂົາໄດ້ໃສ່ເສື້ອແລ້ວ. ຊິໄດ້ເທ່ໆ ຫຼໍ່ໆ ເດ້ຕິເອີຍ. ຫຼານຊື້ໃຫ້ເນາະ. ໂອ້ຍ ຂ້ອຍຮູ້ສຶກວ່າອີ່ມທ້ອງໄວ້ຖ້າຫຼາຍໆ. ອີ່ມແລ້ວ ໄດ້ກິນລາບງົວ ໄດ້ກິນລາບງົວແຫຼະ ມີແຮງແຫຼະ. ມັກສີດຳ ເສື້ອສີດຳໝົດເລີຍ. ເຮີ້ຍ ນັດກັນມາບໍ່? ຮະ? ນັດກັນມາບໍ່? ນັດກັນມາ ນັດກັບໃຜ? ມານຳກັນ ມານັດກັນ. ເຫັນເດີນທາງມື້ນີ້ ມາບໍ່ຮູ້ວ່າລາວຊິເມືອຈັກໂມງແຫຼະ. ຄັນເມືອຊ່ວງນີ້ນະ ບອກໄວ້ກ່ອນເລີຍ ນັອກລົດນັ້ນນະ ນັອກທັງຄົນ ນັອກທັງລົດ. ຈະວ່າອອກເມືອແລ້ວ ຈັ່ງຫວະ ລາວເມືອແຕ່ເວັນໄດ໋ອາຈານ. ບໍ່ໄຫວ ຂ້ອຍເດີນທາງ ຄືວ່າມື້ອື່ນນີ້ຊິເມືອຊ່ວງແລງໆ ພຸ້ນນະ ເພາະວ່າອາກາດມັນຮ້ອນຫັ້ນນະ ລົດໂຕນລົດ ນັ້ນເດ້ ນ້ອງກໍຊິເມືອ. ນ້ອງກອງ ອັນ ວ່າຊິວ່ານ້ອງກອງມີແຫຼະ ນ້ອງຊຸກຄີບໍ່? ຊຸກຄີບໍ່? ຊຸກກີ ເມືອອີ່ຫຼີບໍ່? ນີ້ລະບໍ່? ຊິເມືອນຳລຸງເຮີມເດ້ພີ່ນ້ອງເອີຍ. ຊິເມືອນຳໃຜເດ້? ເອົ້າ ເມືອນຳນ້ອງເຈົ້າເດ້. ເວົ້າເມືອບໍ່ຢາກເປັນໄງ ເນາະ. ພວກນ້າບ່າວມີຄູ່ມີຫຍັງມາແລ້ວ. ອ້າວ ດຽວລາວນັກງອກ. ອ້າວ ກະຄູ່ກັບລູກກັບເມຍເຮົາເດ້. ອັນນັ້ນນະ ກໍຊິເປັນຫຍັງເມືອຫຼິ້ນບໍ? ເມືອຫຼິ້ນ. ເຂົາວຽກຫຼາຍ ເຂົາວຽກຫຼາຍ ເດ້ ວຽກເພິ່ນນະ. ຫຼາຍເນາະ. ສວນກ້ວຍ ສວນມັນ. ເອົ້າ ລາວໄລ່ສອງ ບ້ານເດ້ ກໍບ້ານລາວໄປໃສເນາະ. ເນາະ. ນີ້ກໍເປັນໄປໃສນີ້ ຄືເລາະບວກຢູ່ບ້ານ. ເອີ ເອີຍ ກໍຊື່ແດ່. ເອົາ ເວົ້ານົວຫົວມ່ວນ ເວົ້າຫຍອກເດີພີ່ນ້ອງເດີເນາະ ກະໃຫ້ມ່ວນຊື່ນ ຈັ່ງ ຖືກແລ້ວ ຖືກແລ້ວ ຄາຍຄຽດ. ຖືກແລ້ວ. ບໍ່ງາມປານໃດ. ແມ່ນ ບໍ່ເມືອແລ້ວກະໂອເຄແຫຼະ. ແຕ່ວ່າຄືນ້ອງເຈົ້ານີ້ຜູ້ຊາຍບໍ່ເປັນຫຍັງ ກະຕ່າງເນາະ. ຖ້າເມືອແລ້ວເມືອເປັນແກ້ງ ເບິດ ຜູ້ຍິງເບິດສາມກົກສີ່ກົກຂະໜາດນັ້ນເປັນ. ໂດຍ ແມ່ນ. ໜ້າສີ່ກົກ ເມືອຜູ້ໜຶ່ງຜູ້ດຽວນີ້ກໍຄັກປານໃດນະ. ສີ່ກົກ. ມັນບໍ່ງາມເນາະ ເພາະວ່ານ້ອງເພິ່ນກໍເປັນຜູ້ຍິງ ຄືຜູ້ຊາຍນີ້ໄປໂລດ ເມືອນຳກັນໂລດ. ເມືອຫຼິ້ນເມືອຫົວຕ່າງ ຄືນລັອກ. ຂ້ອຍຢ້ານແຕ່ບໍ່ລອດ ສາວບ້ານໂຄກຢູ່ເດ້ ເນາະ. ຫຼໍ່ຊະ. ໂອ້ໂຫຍ ຂ້ອຍຢ້ານລືມ ຂ້ອຍຢ້ານລືມທັງພີ້ຢູ່. ບໍ່ ຄຳວ່າກັບຂຶ້ນມາ ຂ້ອຍຢ້ານມາບອກພໍ່ກັບແມ່ໄປຂໍເຂົາໄດ໋. ອັນ ຢ້ານລະບ່າວເອີຍຕິ. ເຮົາເປັນພິດທີ່ໄດ້ນີ້. ຢ້ານແນວນັ້ນນີ້. ຊິມາບໍ່ບິດເຮົາອີກ. ບໍ່ ໂອ້ຍ ກໍດີເດ້ ໜ້າຕາຫຼໍ່ຊະ ໜ້າຕັ້ງຫຼັງຄົມຊະ. ໄປ ໄປ ມາໄລ່ມາ ແລ້ວແຫຼະ ຮຽບຮ້ອຍແລ້ວບໍ່? ແລ້ວກໍແລ້ວຊັ້ນ. ເຂົາຕຳໝາກຖົ່ວບໍ່? ຖົ່ວ. ບ່າວໄລຊ້ຳເປັນຄົນຕຳ ຈັ່ງພໍຈັ່ງວ່າມືດຟ້າມືດຝົນມາ ບ່າວຍາວເອີຍ. ໂອ້ ເມື່ອຍນຳເດ້. ກໍວ່າອັນເຈົ້າຕຳນີ້ຍັງໄຄຢູ່. ໄປ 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 ຊິກິນສີມືບ່າວໄລ. ເຊີຍ ເຊີຍ. ເອົາ ໂອເຄ ພີ່ນ້ອງເອີຍເນາະ ລ່ຳລາແຫຼະ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ຊິໄປກິນຕຳໝາກຖົ່ວ ສີມືບ່າວໄລສາຍລຸຍ. ໂອ້ໂຫຍ ພີ່ນ້ອງເອີຍ ຈັກພໍ ຈັກລຸຍຫຍັງ ລຸຍສົ້ມ ລຸຍສົ້ມ. ໄປ ຢູ່ດີມີແຮງ ສະບາຍດີລະ. ໂອ້ ມືດແທ້ນີ້ເນາະ. ສະບາຍດີເດີ ສະບາຍດີ. ໄປ.